ສະບາຍດີທຸກຄົນ ສະບາຍດີຕອນທ່ຽງເນາະ. ມື້ນີ້ກໍມາກິນເຂົ້າທ່ຽງເນາະທຸກຄົນ. ຊ່ວງນີ້ກະຫຼາຍໆຄົນກະອາດຈະບໍ່ຄ່ອຍໄດ້ເຫັນສາຍຝົນລົງຄລິບເນາະ ເນື່ອງຈາກວ່າສາຍຝົນມາຢູ່ບ້ານໄດ້ປະມານເກືອບເຄິ່ງເດືອນແລ້ວເນາະທຸກຄົນ ມາຕັ້ງແຕ່ສົງການພຸ້ນເນາະ. ບໍ່ມີເວລາຖ່າຍຄລິບລົງເລີຍ ບໍ່ຮູ້ວ່າຊິຖ່າຍຄລິບຫຍັງ. ມື້ນີ້ກໍເລີຍມາກິນເຂົ້າເນາະທຸກຄົນ. ມື້ນີ້ກໍຄືຢູ່ເຮືອນເນາະ ກໍຢູ່ກັບຫຼານແດ່ ເຂົາເຈົ້າອັນໄປໄຮ່ໄປນາເບິດລະ ຢູ່ເຮືອນເອົາຫຼານເນາະ. ມື້ນີ້ມາກິນເຂົ້ານີ້ກັບປາເນາະ ນີ້ ເປັນປາທຳມະຊາດເດີທຸກຄົນ ເປັນປາອັນເຂົາຕຶກອັນກະດຸງໄດ້ຫັ້ນນະເນາະ ນ້າສາວເພິ່ນແບ່ງມາໃຫ້ເນາະ. ນີ້ ເປັນຕາແຊບແທ້ວ່າປີ້ງນີ້. ມາ ມາ ປາ ຕິບເຂົ້າກໍບັກໃຫຍ່ພຸ້ນນະ ຕິບເຂົ້າກໍບັກໃຫຍ່ພຸ້ນນະ ເຮັດໄດ້ຫຍັງກິນເບິດ. ມາ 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 ຫຍັບມາ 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 ມາ ມານັ່ງພີ້ເບິ່ງ. ໂອ້ຍ ເມື່ອຍເດ້ ກັບມາບ້ານກໍລ້ຽງຫຼານບັດນີ້ນະ ເຈັບຫົວເດ້. ກິນເຂົ້ານຳກັນທຸກຄົນ. ກິນປາຢ່າງດຽວມັນກໍບໍ່ແຊບເນາະ ຕ້ອງກິນກັບແຈ່ວພ້ອມ. ແຈ່ວນີ້ ມື້ນີ້ເຮົາມາກິນແຈ່ວອັນນີ້ທຸກຄົນ ເປັນແຈ່ວປາແດກໃສ່ໜັງນີ້. ສັ່ງມານີ້ ເປັນຕາອະຮ່ອຍມາກເລີຍ. ເປັນແຈ່ວປາແດກແບບສຳເລັດຮູບເນາະ. ນີ້ ດຽວເຮົາຈະມາລອງກິນລອງເບິ່ງ. ອັນນີ້ສັ່ງຢູ່ໃນເຟສມາເນາະທຸກຄົນເນາະ. ນີ້ ໄວ້ ຢ່າຂີ້ດື້ ລະວັງກາງເດີ. ດຽວເຮົາຈະມາລອງກິນລອງເບິ່ງເນາະທຸກຄົນເນາະ. ເປັນແຈ່ວປາແດກໃສ່ໜັງຂອງແມ່ພອນທິບຢູ່ທ່າແຂກທຸກຄົນເນາະ. ເພິ່ນຂາຍຢູ່ທ່າແຂກອັນນີ້ນະ. ເຫັນຂາຍ ສາຍຝົນເຄີຍກິນແລ້ວ ມັນແຊບຫັ້ນນະ ກໍເລີຍສັ່ງມາກິນເນາະນີ້. ອະຮ່ອຍຈ້ະ ກິນກັບໜຶ້ງຜັກ ສຸດຍອດເລີຍແຫຼະ. ເຂົ້າກັນອຳລຳ ກິນ ເອີ ຫຼານກູກໍໄດ້. ມາບ້ານນີ້ຮູ້ສຶກວ່າກິນເຂົ້າຫຼາຍຂະໜາດເລີຍ. ຢ່າຕີງແມ ມັນຢ່າສັ່ນ ມັນສັ່ນຫັ້ນ. ສັ່ງມາປະມານຫ້າກະປຸກເລີຍທຸກຄົນ. ດຽວຊິໃຫ້ເບິ່ງ ນີ້ ໂຕນີ້ກໍເປັນແມ່ນຫຍັງວະ ປາແດກຊົງເຄື່ອງ ປາແດກຊົງເຄື່ອງ ປາແດກອັນລົດດັ້ງເດີມ. ແມ່ນໃຜທີ່ວ່າຢາກກິນສາມາດສັ່ງໄດ້ເດີທຸກຄົນເດີ. ດຽວຊິໃຫ້ເຈົ້າຂອງເພິ່ນອັນເຂົ້າມາຝາກເບີເນາະ. ນີ້ ແຊບແທ້ແຊບວ່າ. ກິນກັບປານີ້ ກິນກັບປີ້ງປາ ລວກຜັກ ໂອ້ຍ ສຸດຍອດເລີຍແຫຼະ. ສາຍຝົນເຄີຍກິນປະມານ ເຄີຍສັ່ງມາກິນປະມານສອງສາມເທື່ອນີ້ແຫຼະ. ຕິດໃຈສັ່ງອີກ. ອັນທີ່ຈິງເຂົາສັ່ງມາປະມານຫ້າອັນນີ້ແຫຼະ ແຕ່ວ່າເຂົາເຈົ້າເອົາໄປກິນຢູ່ໄຮ່ຢູ່ນາແລ້ວ. ໃຜທີ່ວ່າໄປໄຮ່ໄປນາ ໄປຮົ້ວໄປສວນ ຂີ້ຄ້ານຕຳແຈ່ວ ຂີ້ຄ້ານເຮັດແຈ່ວປາແດກ ແມ່ພອນທິບນີ້ໄປເລີຍ ຄົບຈົບ. ມີຫຼາຍລົດອີກ ມີຫຼາຍຢ່າງຫັ້ນນະ ປາແດກໜັງບໍ ປາແດກຊົງເຄື່ອງບໍ ປາແດກແຈ່ວມັນແຄ່ ແມ່ນວ່າໝາກແຂ່ນບໍ ມີເບິດ. ອະຮ່ອຍ.